ມາຕໍ່ເລື່ອງປະທານໂຈກັບເຈ້ປິກແລ້ວ vs ຊໍນ້ຳ. ບາງຄົນກໍອາດຈະຄິດວ່າຂ້ອຍນີ້ນະເຂົ້າຂ້າງຊໍນ້ຳ, ທີ່ຈິງບໍ່ໄດ້ເຂົ້າຂ້າງເດີຊຸມເຈົ້າ, ແຕ່ເຮົາຟັງໃນມຸມທີ່ແບບວ່າອັນໃດເປັນໄປໄດ້ ຫຼືວ່າອັນໃດເປັນໄປບໍ່ໄດ້. ຜູ້ໃດທີ່ວ່າຫຍຸ້ງກ່ຽວກັບເລື່ອງດິນໆດອນໆນີ້ນະ ຊິຮູ້ໂລດວ່າການທີ່ວ່າເຈົ້າຊິໃຫ້ຄົນອື່ນໄປງ່າຍໆນະ ກໍຕໍ່ເມື່ອທີ່ວ່າເຈົ້າມອບສິດໃຫ້ເຂົາ ແລ້ວມັນບໍ່ມີທາງວ່າເຈົ້າຊິຕ້ອງມາຍ້ອນຄິດສຳນຶກຜິດໄປໂທດຄົນອື່ນວ່າ ຄົນນັ້ນຄົນນີ້ເອົາໄປ, ມັນເປັນໄປບໍ່ໄດ້. ໃບຕາດິນຢູ່ນຳເຈົ້າ, ຄັນເຈົ້າບໍ່ຍື່ນໃຫ້ເຂົາ ເຂົາຊິເອົາໄປໄດ້ແມ່ນບໍ່ລະ? ຊິມາວ່າ ຂ້ອຍໄວ້ໃຈລາວຍ້ອນຮັກໆເອື້ອຍໆ, ຕັດຖິ້ມ. ເຈົ້າເວົ້າໃນມຸມທີ່ວ່າຊັບສິນຂອງເຈົ້ານີ້ກ່ອນ, ຢ່າເອົາຄຳວ່າ ໄວ້ໃຈໂນ່ນນີ້ນັ້ນມາເວົ້າເດັດຂາດ. ຄັນທຽບວ່າເອົາເລື່ອງຄວາມໄວ້ຈອກໄວ້ໃຈ ຕໍ່ໃຫ້ເຈົ້າຊິເອົາມາເວົ້າ 10 ເທື່ອ ຄົນຜູ້ນັ້ນກໍຜິດຄືເກົ່າ. ແລ້ວບາງຄົນກໍອາດຈະຄິດວ່າ ເປັນຫຍັງປະທານໂຈນະ ຄືບໍ່ເປັນກາງ? ຂ້ອຍວ່າປະທານໂຈເປັນກາງແລ້ວເດ້, ເຜີໆນະ ລາວເກືອບເຂົ້າຂ້າງເຈ້ປິກຊ້ຳ. ລາວເກືອບຊິເຂົ້າຂ້າງເຈ້ປິກແລ້ວ ປະທານໂຈຫັ້ນນະ, ຈົນຊໍນ້ຳເຂົ້າມາ ຈັ່ງວ່າເປັນກາງໜ້ອຍໜຶ່ງ. ເຜີໆນະ ລາວບໍ່ເຂົ້າຂ້າງໃຜຊ້ຳຕິເບາະ. ບາງຄົນກໍວ່າ ເອົ້າ ເປັນຫຍັງຄືແບບວ່າບໍ່ໃຫ້ເຈ້ປິກຫັ້ນນະເວົ້າແດ່? ເຈ້ປິກນະເວົ້າຕັ້ງແຕ່ຕົ້ນຄລິບແລ້ວໃດ໋, ເວົ້າຫຼາຍອີກໃດ໋, ລາວເວົ້າໃນມຸມຂອງລາວ. ຂ້ອຍກໍຍັງເກືອບເຊື່ອແລ້ວໃດ໋, ແລ້ວກໍບໍ່ແມ່ນວ່າເຊື່ອບໍ່ເຊື່ອດອກ. ເອົາງ່າຍຄືຈາກທີ່ວ່າເຮົາເກືອບໄວ້ໃຈ ແບບວ່າເກືອບເຊື່ອໃນມຸມອີກຝ່າຍຊີ້ນະ, ແບບຄຳເວົ້າວ່າ ແລ້ວມັນມາພິກບ່ອນໃດຮູ້ບໍ່? ມັນມາພິກບ່ອນທີ່ວ່າເລື່ອງໃບຕາດິນນີ້ແຫຼະ. ໄດ້ຟັງຍ້ອນໃບຕາດິນທີ່ວ່າ ຄົນອື່ນເອົາໄປຈຳວ່າຊັ້ນ, ກູກໍວ່າ ເອົ້າ ເອົາໄປຈຳໄດ້ແນວໃດ ທັງໆທີ່ວ່າເປັນດິນຕົວເອງ. ຫຼາຍໆຄົນກໍວ່າເຈ້ປິກຫັ້ນນະ ຄືບໍ່ໄດ້ເວົ້າ ຄືມີແຕ່ຕັດຕອນລາວ, ລາວເຂົ້າມາເວົ້າຈົນຈົບແລ້ວ ລາວເວົ້າໃຫ້ປະທານໂຈຫັ້ນຟັງ. ແລ້ວຕອນທີ່ວ່າຊໍນ້ຳເຂົ້າມາ ປະທານໂຈກໍຖາມວ່າ ເຈ້ປິກ ເຈົ້າຊິມີຫຍັງຊິເວົ້າບໍ່ຊີ້ນະ. ເຈ້ປິກວ່າ ລາວກໍເວົ້າມາຍິບມາຍ່ອຍໜ້ອຍດຽວ. ລະປະທານໂຈກໍວ່າ ມີຫຍັງຊິເວົ້າອີກບໍ່? ລາວວ່າໃຫ້ຊໍນ້ຳເວົ້າໂລດ ລາວວ່ານະ. ຊໍນ້ຳໄດ້ໂອກາດ ຊໍນ້ຳກໍເວົ້າແຫຼະ ເວົ້າໃນມຸມຂອງລາວເນາະ, ລາວກໍເວົ້າໃນມຸມຂອງລາວແບບ ມັນກໍຍາວຫັ້ນນະ, ລາວກໍອະທິບາຍໄປແຕ່ລະຂັ້ນຕອນ, ລາວກໍເບື່ອຍໄປໃນມຸມທີ່ແບບ ເຄີຍຮັກແພງກັນນັ້ນແຫຼະ. ແລ້ວສະຫຼຸບກັນຄືແບບ ລາວກໍເວົ້າເລື່ອງໃບຕາດິນຫັ້ນແຫຼະອອກມາ, ເລື່ອງລາວມັນເປັນຈັ່ງໃດ ເຮົາກໍຟັງທັງສອງຝ່າຍຊີ້ນະ. ແລ້ວເຈ້ປິກ ມາຮອດຄິວເຈ້ປິກເວົ້າບາດນີ້ນະ, ເຈ້ປິກກໍເວົ້າໜ້ອຍໜຶ່ງ, ລາວເວົ້າໜ້ອຍໜຶ່ງອີ່ຫຼີແຫຼະຊຸມເຈົ້າ, ລາວບໍ່ເວົ້າ ເຈ້ປິກຫັ້ນນະ. ລາວຫັ້ນນະບໍ່ເວົ້າ, ຜູ້ໃດວ່າ ຄົນອື່ນຫັ້ນນະ ແບບວ່າບໍ່ໃຫ້ລາວເວົ້າ, ທີ່ຈິງຫັ້ນນະລາວບໍ່ເວົ້າ, ລາວເວົ້າໜ້ອຍໜຶ່ງ. ແລ້ວລາວຫັ້ນນະກໍໄປຍ້ອນຖາມປະທານໂຈ, ແລ້ວປະທານໂຈກໍຍັງຍ້ອນຖາມລາວອີກໄດ໋ວ່າ ເຈົ້າຊິເວົ້າອີກບໍ່ ຫຼືວ່າຊິໃຫ້ຊໍນ້ຳເວົ້າ? ໃຫ້ຊໍນ້ຳເວົ້າໂລດ ລາວວ່ານະ, ໃຫ້ນ້ຳຫັ້ນນະເວົ້າ ລາວວ່ານະ. ຊໍນ້ຳກໍຖືສິດໂຕນັ້ນກໍເວົ້າໂລດແຫຼະ. ມາຮອດຕອນໃກ້ຊິທ້າຍໆນີ້ແຫຼະ ເຂົາເຈົ້າລະແບບບໍ່ຖືກຄໍໃຈໂຕໃດໂຕໜຶ່ງຊີ້ນະ, ແບບຜິດກັນ ຫຼືວ່າຖຽງກັນ ແບບຄຳໃດທີ່ວ່າມັນບໍ່ຕົງກັນ ລະເຂົາເຈົ້າຈະສອດ ສອດຊີ້ນະ. ລະມັນເຮັດໃຫ້ຮູ້ວ່າຜູ້ໃດທັນເວົ້າກໍໄດ້ເວົ້າກ່ອນຊີ້ນະ, ຜູ້ໃດບໍ່ທັນກໍຄືມິດໄປ. ແລ້ວມັນມາຮອດມຸມທີ່ແບບວ່າປະທານໂຈຄ້ານຟັງຕິເບາະ ເຈົ້າໄປທາງກົດໝາຍເບາະ? ເຈົ້າໄປທາງກົດໝາຍ ຄືບໍ່ໄປຟ້ອງເອົາ? ລາວກໍເວົ້າຊີ້ຊະ, ລາວກໍແນະນຳໃຫ້ເຈ້ປິກຫັ້ນນະໄປຟ້ອງເອົາ. ຂຶ້ນຄຳວ່າອັນໃດເປັນຂອງເຈົ້າ ມັນກໍເປັນຂອງເຈົ້າແມ່ນບໍ່ລະ? ຈາກທີ່ວ່າຄວາມຄິດຂ້ອຍນະ ຂຶ້ນຄຳວ່າຂອງເຈົ້າ, ຄັນເຈົ້າບໍ່ຍອມເຊັນ ຄົນອື່ນກໍບໍ່ມີສິດເອົາໄປ. ເຖິງຄົນອື່ນຈະເອົາໄປ ມັນບໍ່ມີທາງທີ່ວ່າເຈົ້າເຊັນບໍ່ເຊັນ ເປັນບ້າຫວາ? ຂຶ້ນຄຳວ່າມັນເປັນດິນຂອງເຈົ້າຕອນນັ້ນຫັ້ນນະ, ຄັນວ່າເຈົ້າບໍ່ຍິນຍອມ ຍືນຍອມອີ່ຫຍັງ ເຈົ້າໄປຟ້ອງເອົາລຽບຮ້ອຍ, ຄະດີມັນບໍ່ຄືບ ກໍຄືເປັນເຈົ້າເອງທີ່ວ່າບໍ່ໄປຍື່ນຟ້ອງເອງ. ລະຊິມາວ່າ ຜູ້ນັ້ນຜູ້ນີ້ເອົາໄປຈຳ, ເຈົ້າຕ້ອງເປັນຄົນໄປເອງ ເພາະວ່າເຈົ້າເປັນເຈົ້າຂອງດິນ. ບາງຄົນກໍວ່າ ໂອ້ຍ ໄປຟ້ອງເອົາ ມັນບໍ່ໄດ້ງ່າຍຈັ່ງຊັ້ນຈັ່ງຊີ້. ເຈົ້າຍັງບໍ່ທັນໄດ້ໄປຟ້ອງ, ເຈົ້າຊິມາເວົ້າແບບຕັດປາກຄວາມຄິດຕົວເອງ ມັນເປັນໄປບໍ່ໄດ້. ຂຶ້ນຄຳວ່າມັນເປັນຂອງເຈົ້າ, ຜູ້ໃດເອົາໄປກໍຕ້ອງເປັນຄົນຮັບຜິດຊອບ. ຄັນເຈົ້າບໍລິສຸດວ່າເຈົ້າບໍ່ໄດ້ເປັນຄົນຍອມເຊັນຊີ້ນະ, ຄັນເຈົ້າຍອມເຊັນ ຕໍ່ໃຫ້ເຈົ້າຊິໄປເອີ່ຍປາກໃສ່ຄົນອື່ນ, ຄວາມຜິດກໍຕ້ອງຍ້ອນມາຫາເຈົ້າຄືເກົ່າ. ຊິໄດ້ຄືນຫຼືບໍ່ໄດ້ຄືນ ມັນຂຶ້ນຢູ່ນຳວ່າເຮົາຍື່ນຫຼັກຖານນີ້ນະໄປ. ຄັນເຈົ້າບໍ່ມີຫຼັກຖານ ກໍສ່ຳກັບວ່າກະດາດໂຕນັ້ນຫັ້ນນະ ບໍ່ແມ່ນຂອງເຈົ້າລະ, ສ່ຳກັບວ່າໃບຕາດິນໂຕນັ້ນຫັ້ນນະ ຂີດກັບໄຟໃສ່ລະກາຍເປັນຂີ້ເຖົ້າ. ເຂົ້າໃຈຕົງກັນນະທຸກຄົນ ກໍຄືເພຈປ້ານ້ອຍເນາະ ເພິ່ນໄດ້ມາອະທິບາຍຢ່າງຊັດເຈນແລ້ວນະຄັບທຸກຄົນ. ຝາກກົດແຊແດ່ເດີຄັບຜົມ.